ສະບາຍດີທ່ານຜູ້ຊົມເນາະ ກະລະ ສຳລັບມື້ນີ້ກະຊິມາແນະນຳ ຫຼືມາສອນກ່ຽວກັບຢາປາຣາເຊຕາໂມນເນາະ ທີ່ຫຼາຍຄົນບໍ່ທັນຮູ້ເນາະ ຄືມາຮູ້ຈັກກ່ຽວກັບຢາປາຣາເຊຕາໂມນ. ຢາປາຣາເຊຕາໂມນເປັນຢາທີ່ວ່າຫຼາຍຄົນທີ່ເຮົາມັກໃຊ້ພາຍໃນບ້ານ ຫຼືວ່າພາຍໃນເຮືອນ ທີ່ເຮົາມັກໃຊ້ທົ່ວໆໄປ ແລະເປັນຢາແນວໃດທີ່ວ່າ ມາຮູ້ຈັກກ່ຽວກັບຢາປາຣາເຊຕາໂມນກັນເນາະ. ຄືຢາປາຣາເຊຕາໂມນນີ້ເປັນຢາຢູ່ໃນກຸ່ມຢາແກ້ປວດພີ່ນ້ອງ. ຢາປາຣາເຊຕາໂມນ ຫຼືວ່າເອີ້ນຢ່າງໜຶ່ງວ່າຢາອາເຊຕາມິໂນເຟນເນາະ ກະຊື່ເຄມີມັນແນວນັ້ນເນາະ ແຕ່ວ່າຢູ່ໃນກຸ່ມຢາແກ້ປວດພີ່ນ້ອງ. ຄຸນປະໂຫຍດຂອງຢາປາຣາເຊຕາໂມນນີ້ກະໃຊ້ແກ້ປວດ ກະຄືໃຊ້ໃນກໍລະນີທີ່ວ່າເຈັບແຂ້ວ ແລ້ວປວດແຂ້ວ ເຈັບຫົວ ເຈັບຂໍ້ກະດູກເນາະ ລົດໄຂ້ເນາະ ຫຼືໃຊ້ກັບຄົນເຈັບທີ່ແພ້ຕໍ່ຢາ ASA ພີ່ນ້ອງ. ຄືຢາປາຣານີ້ກໍບໍ່ໄດ້ແມ່ນວ່າເປັນຢາທີ່ໃຊ້ປົວພະຍາດຢ່າງໃດເນາະ ເປັນຢາທີ່ໃຊ້ແກ້ປວດ ຫຼືແກ້ບັນເທົາເທົ່ານັ້ນເນາະ ຫຼຸດໄຂ້ ຫຼຸດປວດຈັ່ງຊີ້ເນາະ. ຮູບແບບຂອງຢາປາຣາເຊຕາໂມນເປັນຮູບແບບແນວໃດເນາະ? ກໍຄືມີແບບເມັດ ແບບຫຼອດ ແລະ ແບບຊີຣັບ ຫຼືວ່າຊີໂຣຫັ້ນແຫຼະເນາະ ຊີຣັບເນາະ. ແບບເມັດນີ້ມີ 100 ມິລລິກຣາມ ແລະກໍ 500 ມິລລິກຣາມເນາະ. ແລ້ວກະມີ 625 ມິລລິກຣາມ. ແບບຫຼອດມີ 300 ແບບຊີຣັບນີ້ມີ 125 ມິລລິກຣາມຕໍ່ 5 ມິລລິລິດ ແລ້ວກະ 120 ມິລລິກຣາມຕໍ່ 5 ມິລລິລິດເນາະ. ອັນນີ້ກໍຄືແບບເມັດຫັ້ນແຫຼະພີ່ນ້ອງ ແບບເມັດ ມີແບບເມັດເນາະ. ນີ້ກໍຄືແບບເມັດ ປາຣາເຊຕາໂມນ ຄືໃນນີ້ກໍຂຽນຊື່ວ່າປານາໂດນ ເປັນຫຍັງຄືວ່າປານາໂດນເອັກເຊັດຕາ? ປານາໂດນກໍເປັນຢາປາຣາເຊຕາໂມນນະພີ່ນ້ອງ ກໍຢາໂຕດຽວກັນຫັ້ນແຫຼະ ເພາະວ່າຊື່ປານາໂດນນີ້ເປັນຢາອັນນັ້ນເນາະ ເປັນຢາທາງການຕະຫຼາດ ຫຼືວ່າທາງບໍລິສັດກໍເປັນຜູ້ຕັ້ງໃຫ້. ແຕ່ຊື່ແທ້ໆ ຫຼືວ່າຊື່ທາງເຄມີມັນກໍຄືເຮົາເບິ່ງຢູ່ລຸ່ມນີ້ເນາະ ບ່ອນນີ້ເນາະ ເປັນຢາປາຣາເນາະ. ນີ້ກໍຄືແບບຂວດພີ່ນ້ອງ ແບບຂວດ ແບບຫຼອດຫັ້ນແຫຼະ. ອັນນີ້ກໍຄືຫຼອດ ແບບຫຼອດທີ່ວ່າເຮົາສັກ ເຮົາໃຊ້ກໍລະນີທີ່ເຈັບຮຸນແຮງພີ່ນ້ອງ ແລ້ວໄຂ້ສູງຊີ້. ຄືແບບນີ້ນີ້ກໍຄື ນີ້ກໍນະ ປາຣາເຊຕາໂມນແບບ ຕາໂມນແບບຊົງ ນີ້ຄືໃນກໍລະນີທີ່ວ່າເຮົາຜ່າຕັດບໍ່ຊີ້ ຜ່າລູກອອກບໍ່ ຫຼັງຈາກຜ່າຕັດແລ້ວເຮົາຮູ້ສຶກວ່າເຈັບຈັ່ງຊີ້ເນາະ ເຈັບແລ້ວກໍສັກຢາປາຣາໃສ່ຊີ້ເນາະ. ແບບນີ້ອາດຊິແຮງກວ່າ ເຮົາກໍໃຊ້ຕາມກໍລະນີແຫຼະພີ່ນ້ອງ. ອັນນີ້ຄືວ່າແບບຊີໂຣ ຫຼືວ່າຊາຣາຫັ້ນແຫຼະ. ແບບຊີໂຣນີ້ກໍຄືເດັກນ້ອຍເຂົາກິນເນາະ. ແບບຊາຣານີ້ກະເປັນຫຍັງຄືວ່າເຫັນຫຼາຍຄົນຄືຢູ່ບ້ານເຮົາມັກຊື້ເນາະ ຊາຣາ ແລ້ວກໍຊື້ປາຣານຳເນາະ. ປາຣາກັບຊາຣານີ້ອັນຢາອັນດຽວກັນພີ່ນ້ອງ. ກະຊາຣານີ້ເປັນທາງບໍລິສັດເພິ່ນຜູ້ໃຊ້ຊື່ເຊື້ອ ເອີ້ນວ່າຊື່ທາງການຕະຫຼາດນັ້ນແຫຼະ ແຕ່ວ່າຊື່ແທ້ມັນຄືຢາປາຣາເຊຕາໂມນຢູ່ນີ້ເນາະ. ລຸ່ມສູດຊື່ນີ້ ປາຣາເຊຕາໂມນ ກໍຢາຕົວດຽວກັນ ກັບປາຣາອັນດຽວກັນຫັ້ນແຫຼະເນາະ. ປະລິມານໃນການໃຊ້ນີ້ກໍຄື ໃຊ້ກັບເດັກນ້ອຍນີ້ ຊະນິດເມັດນີ້ໃຊ້ເດັກນ້ອຍແມ່ນ 20 ຫາ 30 ມິລລິກຣາມຕໍ່ກິໂລກຣາມຕໍ່ມື້ເນາະ. ກິນສາມເທື່ອ ແບ່ງກິນສາມເທື່ອ. ຜູ້ໃຫຍ່ແມ່ນ 2 ຫາ 3 ກຣາມຕໍ່ມື້ ແບ່ງກິນສາມເທື່ອ. ຕົວຢ່າງວ່າຄືເດັກນ້ອຍເນາະ ເດັກນ້ອຍນີ້ 10 ໂລ ສົມມຸດວ່າເດັກນ້ອຍ 10 ໂລ ແລ້ວເຂົາໃຫ້ກິນນັ້ນ ຕໍ່ໂລໜຶ່ງນີ້ 30 ມິລລິກຣາມ ຕົວຢ່າງ 30 ມິລລິກຣາມຕໍ່ກິໂລຕໍ່ມື້. ຕົວຢ່າງວ່າໝໍເດັກນ້ອຍຫັ້ນມີ 10 ໂລເນາະ 10 ໂລມາຄູນ 30 ຈັ່ງຊີ້ 10 ໂລຄູນ 30 ສະແດງວ່າອອກ 300 ໃນ 300 ມາຫານສາມ 300 ຫານສາມແລ້ວ ກິນສາມເທື່ອເດ້ ຫານສາມ ສະແດງວ່າເທື່ອໜຶ່ງເດັກນ້ອຍກິນ 100 ມິລລິກຣາມເນາະ. ໃນເດັກນ້ອຍ 10 ໂລຫັ້ນ ໃຫ້ກິນເທື່ອໜຶ່ງນີ້ ໃຫ້ກິນ 100 ມິລລິກຣາມ ເຊົ້າໜຶ່ງ ເພນໜຶ່ງ ແລງໜຶ່ງເດ້ 3 ມິລລິກຣາມ 300 ມິລລິກຣາມຕໍ່ມື້. ແຕ່ວ່າບໍ່ໃຫ້ກິນກາຍກວ່ານັ້ນເນາະ ຄັນກິນກາຍມັນຈະໄດ້ ຄືບາງຄົນນີ້ອາດຈະວ່າເຫັນເດັກນ້ອຍໄຂ້ເນາະ ເອົາປາຣາຂອງຜູ້ໃຫຍ່ມາໃຫ້ກິນຈັ່ງຊີ້ ໃສ່ອັນນີ້ເພິ່ນວ່າໃຫ້ກິນຫຼາຍໆໂລດ ເພິ່ນວ່າ ຄັນຊັ້ນມັນຊິບໍ່ເຊົາວ່າຊັ້ນ ມັນບໍ່ຖືກເນາະ ຄັນກິນມັນກໍບໍ່ຖືກ ມັນກໍບໍ່ໄດ້ ກິນແລ້ວເຮັດໃຫ້ອັນຕະລາຍເນາະ. ຫຼອດໃສ່ໃນກໍລະນີເຈັບຮຸນແຮງເນາະ ເດັກນ້ອຍນີ້ສັກ 150 ຫາ 300 ມິລລິກຣາມຕໍ່ເທື່ອເນາະ. ຜູ້ໃຫຍ່ແມ່ນສັກ 300 ຫາ 600 ມິລລິກຣາມຕໍ່ເທື່ອ. ສຳລັບຊີຣັບ ຊີຣັບນີ້ກໍຄືສະເພາະເດັກນ້ອຍກິນເນາະ ເປັນຢາເດັກນ້ອຍເດ້ ໜຶ່ງຫາສອງບ່ວງ ສາມເທື່ອຕໍ່ເທື່ອເນາະ ສາມເທື່ອຕໍ່ມື້ເນາະ. ຂໍ້ຫ້າມ ຂໍ້ຫ້າມຜູ້ທີ່ໃຊ້ພາຣາເຊຕາໂມນກໍຄືຜູ້ທີ່ແພ້ຕໍ່ຢານີ້ ແລະກະຄົນເຈັບທີ່ເປັນພະຍາດຕັບເນາະ ແລະເວລາເມົາເຫຼົ້າ ຫຼືວ່າຜູ້ທີ່ຕິດເຫຼົ້າ ແລະກະຜູ້ຍິງຖືພາເນາະ. ເປັນຫຍັງຄືວ່າຈັ່ງຊັ້ນ? ສຳລັບ ຄືວ່າຜູ້ທີ່ແພ້ຕໍ່ຢານີ້ ຕໍ່ຢາພາຣານີ້ ຄັນວ່າຮູ້ສຶກວ່າໄຂ້ ກໍບໍ່ໃຫ້ກິນ ບໍ່ໃຫ້ກິນຢາພາຣາ ໃຫ້ແມ່ນໃຊ້ວິທີອື່ນ ຫຼືວ່າໄປຫາໝໍເນາະ ໝໍອາດຊິມີຢາຕ່າງອື່ນ ຫຼືມີຢາອື່ນຊ່ວຍລົດໄຂ້ໃຫ້ເນາະ. ສຳລັບຜູ້ທີ່ເປັນຕັບ ເປັນຫຍັງຈຶ່ງວ່າເປັນຜູ້ເປັນຕັບ ເປັນພະຍາດຕັບ ບໍ່ໃຫ້ກິນຢາພາຣາ ກໍເພາະວ່າ ຢາພາຣານີ້ ມັນເຮັດໃຫ້ການທຳງານຂອງຕັບສູງ ແລະກະເຮັດໃຫ້ຕັບແຂງເນາະ ກໍໃຫ້ເກີດພາວະຕັບແຂງເນາະ ກໍຄືພວກທີ່ເປັນຕັບ ກໍມີຕັບອັກເສບບໍ ຕັບເຈັບຕັບບໍ ຫຼືວ່າຕັບອັນນີ້ ໂຕເຫຼືອງ ຕາເຫຼືອງຊີ້ເນາະ ກໍແມ່ນເປັນພະຍາດຕັບແລ້ວເດ້. ກໍຄືຜູ້ທີ່ວ່າກິນເຫຼົ້າ ກິນເຫຼົ້າເມົາແລ້ວກໍຮູ້ສຶກວ່າໄຂ້ໆ ແລ້ວກິນເຫຼົ້າແລ້ວກໍກິນຢາກໍບໍ່ໄດ້ເນາະ ເດັດຂາດ. ຄັນກິນແລ້ວຈະເຮັດຈັ່ງໃດ ມັນອັນຕະລາຍພີ່ນ້ອງເນາະ ມີຄວາມສ່ຽງຕໍ່ຊີວິດຂອງເຮົາເນາະ. ເອົາ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ ທີ່ວ່າ ທີ່ເບິ່ງນຳກັນເນາະ ແລະກະຄັນວ່າຢາກເບິ່ງຫຍັງ ຫຼືວ່າຢາກສຶກສາ ຫຼືຢາກຖາມຫຍັງກ່ຽວກັບຢາ ຫຼືກ່ຽວກັບອີ່ຫຍັງກໍແລ້ວແຕ່ເນາະ ກ່ຽວກັບການແພດ ຫຼືວ່າຫຍັງກໍສາມາດຄອມເມັນໄດ້ເນາະ ຄອມເມັນໄດ້ ຄັນຜິດພາດປະການໃດກໍຂໍໂທດຂໍອະໄພ ແລ້ວກໍສາມາດຕິຊົມໄດ້ເນາະ ເພື່ອອັນນັ້ນເນາະ ເພື່ອປັບປຸງແກ້ໄຂພີ່ນ້ອງ. ເອົາ ຂໍຂອບໃຈເນາະທ່ານຜູ້ຊົມເນາະ.